ສາມີຂອງດີເຈຊື່ດັງຊາວຫວຽດນາມທີ່ຖືກຈັບກ່ອນໜ້ານີ້ກໍຄືດີເຈເງິນ 98 ເຊິ່ງພະຍາຍາມຊ່ວຍເມຍອອກຈາກຄຸກໂດຍການຕິດສິນບົນເຈົ້າໜ້າທີ່, ສຸດທ້າຍຕິດຄຸກຕາມເມຍ. Time to share. ດີພລັສ ຜະລິດຕະພັນປົກປ້ອງຕັບຈາກເຄື່ອງດື່ມແອລກໍຮໍ. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ກໍຄືກ່ຽວຂ້ອງກັບຂ່າວທີ່ກຳລັງໂດ່ງດັງໃນຝັ່ງຫວຽດນາມເນາະ, ເຊິ່ງວ່າກ່ອນໜ້ານີ້ກໍຄືມີຂ່າວດັງໃນເລື່ອງຂອງການຈັບກຸມດີເຈຊື່ດັງ ກໍຄືດີເຈເງິນ 98 ເຊິ່ງວ່າເປັນດີເຈທີ່ຮອດຮິດກັນຫຼາຍໃນກຸ່ມໄວລຸ້ນ, ເຊິ່ງຫຼາຍຄົນໜ້າຈະຮູ້, ຄົນລາວເຮົາກໍຮູ້ເຊັ່ນດຽວກັນ, ເພາະວ່າເປັນດີເຈທີ່ມີຮູບຮ່າງທີ່ສວຍງາມຫັ້ນແຫຼະ ແລ້ວກະມີເອກະລັກໃນເລື່ອງຂອງການເປີດເພງຕ່າງໆ, ຖືວ່າເປັນບຸກຄົນທີ່ມີຊື່ສຽງບໍ່ສະເພາະແຕ່ໃນປະເທດຫວຽດນາມ, ກໍຄືພູມິພາກແຖບໆບ້ານເຮົານີ້ຮູ້ຈັກທັງໝົດ, ແຕ່ວ່າຖືກຈັບໃນຂໍ້ຫາເລື່ອງຂອງການຜະລິດສິນຄ້າປອມ ແລ້ວກະມີສານທີ່ມັນເປັນອັນຕະລາຍຕໍ່ຜູ້ບໍລິໂພກຢູ່ໃນຜະລິດຕະພັນຂອງລາວ. ເຊິ່ງວ່າໃນຂອງຂ່າວທີ່ເຮົາຈະນຳສະເໜີກໍຄືໄດ້ມາຈາກໜັງສືພິມລາວພັດທະນາ ທີ່ວ່າເພິ່ນເອົາມາແປໃຫ້ເປັນທີ່ຮຽບຮ້ອຍ. ສຳນັກຂ່າວ vietnamnet.vn ກໍຄືສຳນັກຂ່າວຂອງຫວຽດນາມ ລາຍງານໃນວັນທີ 23 ຕຸລາ ປີ 2025 ນີ້ວ່າ ອົງການສືບສວນສອບສວນນະຄອນໂຮຈິມິນ ໄດ້ອອກຄຳສັ່ງເລື່ອງຂອງການດຳເນີນຄະດີ ພ້ອມກັບການຈັບກຸມ ແລະ ກັກຂັງຊົ່ວຄາວນັກຮ້ອງຊື່ດັງ, ນັກແຕ່ງເພງຊື່ດັງຂອງຫວຽດນາມ ກໍຄື ເຫຼືອງບັງກວາງ ທີ່ວ່າມີສະຖານະເປັນສາມີຂອງດີເຈຊື່ດັງ ກໍຄືດີເຈເງິນ 98 ທີ່ວ່າຖືກຈັບກ່ອນໜ້ານີ້. ສ່ວນສາມີຂອງດີເຈເງິນ 98 ແມ່ນຖືກຈັບໃນຂໍ້ຫາພະຍາຍາມທີ່ຈະຕິດສິນບົນໃຫ້ກັບເຈົ້າໜ້າທີ່, ກໍຄືພະຍາຍາມທີ່ວິ່ງເຕັ້ນເນາະ ທີ່ຈະເອົາເງິນໃຫ້ກັບເຈົ້າໜ້າທີ່ຕຳຫຼວດ ຈຳນວນກໍຄື 8,000 ລ້ານດົງເນາະ, ກໍຄືເປັນເງິນທີ່ມະຫາສານສົມຄວນ ເພື່ອທີ່ຈະວິ່ງເຕັ້ນເອົາເມຍອອກຈາກຄຸກ. ການດຳເນີນຄະດີຄັ້ງນີ້ແມ່ນການຂະຫຍາຍຜົນມາຈາກຄະດີດີເຈເງິນ 98 ຜະລິດ ແລະ ກະຂາຍອາຫານເສີມປອມ. ຈາກຄະດີດັ່ງກ່າວ, ທ້າວ ເຫຼືອງບັງກວາງ ແລະ ກະດີເຈເງິນ 98 ຖືກກ່າວຫາວ່າໄດ້ນຳໃຊ້ເງິນ 8,000 ລ້ານດົງ ຫຼືວ່າ 6,583 ລ້ານກັບ 48,000 ກີບ ເພື່ອແລກກັບການທີ່ບໍ່ຖືກດຳເນີນຄະດີ ຫຼືວ່າຫຼຸດໂທດໃນຄະດີຜະລິດສິນຄ້າປອມທີ່ດີເຈເງິນ 98 ຖືກສັ່ງຟ້ອງໄປກ່ອນໜ້ານີ້. ອົງການສືບສວນສອບສວນຂອງຫວຽດນາມໄດ້ດຳເນີນຄະດີຕໍ່ກັບນັກຮ້ອງຊື່ດັງ ກໍຄື ເຫຼືອງບັງກວາງ ຜົວຂອງດີເຈເງິນ 98 ຖືກເຈົ້າໜ້າທີ່ປະຕິບັດຄຳສັ່ງຈັບກຸມ ແລະ ກໍມີການຄຸມຂັງຊົ່ວຄາວ. ສ່ວນດີເຈເງິນ 98 ຖືກສັ່ງຟ້ອງເພີ່ມອີກໜຶ່ງຄະດີ ຫຼືວ່າໜຶ່ງຂໍ້ກ່າວຫາ ຈາກຂໍ້ຫາເດີມທີ່ຜະລິດສິນຄ້າປອມ ແລະ ກະຂາຍສິນຄ້າປອມ ກາຍເປັນມີຄວາມຜິດສອງຂໍ້ຫາ ກໍຄືຜະລິດ ແລະ ຂາຍສິນຄ້າປອມ ແລະ ກະມີການຕິດສິນບົນໃຫ້ກັບເຈົ້າພະນັກງານ ຫຼືວ່າເຈົ້າໜ້າທີ່ຕຳຫຼວດ. ອີງຕາມການວິເຄາະຂອງທະນາຍຄວາມ, ການໃຫ້ສິນບົນທີ່ມີມູນຄ່າ 8 ຕື້ດົງ, ເຊິ່ງຫຼາຍກວ່າ 1 ຕື້ດົງ ຖືວ່າມີຄວາມຜິດທີ່ຮ້າຍແຮງຕາມກົດໝາຍອາຍາຂອງຫວຽດນາມ. ທ້າວ ເຫຼືອງບັງກວາງ ຫຼືວ່າດີເຈເງິນ 98 ອາດຈະຖືກໂທດຈຳຄຸກຕັ້ງແຕ່ 12 ປີ ຫາ 20 ປີ. ປັດຈຸບັນອົງການສືບສວນສອບສວນຍັງສືບຕໍ່ໃນການຂະຫຍາຍຜົນຄະດີດັ່ງກ່າວ ແລະ ກະດຳເນີນການຕາມຂັ້ນຕອນຂອງກົດໝາຍຢ່າງເຂັ້ມງວດ. ອັນນີ້ກໍຄືໃນຂອງຂ່າວເລື່ອງຂອງການຈັບກຸມຜົວຂອງດີເຈເງິນ 98 ເນາະ, ເຊິ່ງວ່າເປັນຄົນທີ່ມີຊື່ສຽງຂອງປະເທດຫວຽດນາມ. ດີເຈເງິນກໍມີຊື່ສຽງ ກໍເປັນດີເຈຊື່ດັງທີ່ມີການເປີດເພງ, ສ່ວນສາມີກໍຄືນັກແຕ່ງເພງ ແລະ ກະເປັນນັກຮ້ອງ ຫຼືວ່າເປັນແຣັບເປີທີ່ມີຊື່ສຽງ, ເຊິ່ງວ່າເຮັດວຽກຄູ່ກັນເນາະ, ເຊິ່ງວ່າກາຍເປັນຄົນດັງ ບໍ່ສະເພາະແຕ່ໃນປະເທດຫວຽດນາມ ແລະ ກະເພື່ອນບ້ານຢ່າງເຮົາ ກໍຄືຄົນດັງລະດັບພູມິພາກ ແລະ ກະລະດັບໂລກ, ເພາະວ່າໂຊຊຽວຕ່າງໆ ຖືວ່າຮັບຮູ້ສຳລັບເລື່ອງຂອງດີເຈເງິນ ເພາະວ່າມີເອກະລັກໃນເລື່ອງຂອງການເປີດເພງ, ໃນເລື່ອງຂອງການເພີຟອມ ທີ່ວ່າຢູ່ເທິງເວທີ ມີເອກະລັກ ແລະ ກະແຟນໆໃຫ້ການຕ້ອນຮັບເປັນຢ່າງດີ, ຖືວ່າເປັນດີເຈໂຕທັອບຂອງຫວຽດນາມກໍວ່າໄດ້. ສິ່ງທີ່ດີເຈເງິນ ແລະ ກະສາມີພາດ ກໍຄືການເຮັດທຸລະກິດທີ່ມັນບໍ່ສັດຊື່ຕໍ່ກັບຜູ້ບໍລິໂພກ. ຖ້າວ່າການເຮັດທຸລະກິດຂອງເຂົາເຈົ້າເນາະ, ຖ້າວ່າເຮັດແບບປົກກະຕິ ຖືກຕ້ອງຕາມກົດໝາຍທຸກຢ່າງ, ມັນກໍສາມາດທີ່ຈະຕໍ່ຍອດໄດ້ໄກ, ເພາະວ່າທັງສອງຄົນເຂົາເຈົ້າກໍມີສະຖານະລ່ຳລວຍຢູ່ແລ້ວ ຈາກການເປັນດີເຈ ຫຼືວ່າຄົນມີຊື່ສຽງຂອງຫວຽດນາມ. ແຕ່ວ່າການເຮັດທຸລະກິດກັບບໍ່ຊື່ສັດຕໍ່ຜູ້ບໍລິໂພກ ກໍຄືມີການຜະລິດສິນຄ້າປອມ ແລະ ກະມີສານທີ່ເປັນອັນຕະລາຍຕໍ່ກັບຜູ້ບໍລິໂພກ, ໂດຍສະເພາະໂຕສິນຄ້າທີ່ວ່າເປັນໂຕລົດຫຸ້ນເນາະ, ເຊິ່ງວ່າມີສານທີ່ວ່າມັນເປັນສານຕ້ອງຫ້າມສຳລັບສາທາລະນະສຸກຂອງຫວຽດນາມ, ບໍ່ອະນຸຍາດໃຫ້ໃຊ້, ເຊິ່ງວ່າມັນເປັນອັນຕະລາຍຕໍ່ຜູ້ບໍລິໂພກ. ໃນສ່ວນນີ້ຈຶ່ງເຮັດໃຫ້ດີເຈເງິນ 98 ຖືກຈັບໃນຊ່ວງທີ່ຜ່ານມາ ແລະ ກໍມີການນຳສະເໜີຂ່າວໄປ ກໍຖືວ່າໄດ້ຮັບຄວາມສົນໃຈ. ມັນບໍ່ສະເພາະແຕ່ໃນປະເທດຫວຽດນາມທີ່ເປັນຂ່າວໂດ່ງດັງ, ໃນປະເທດລາວເຮົາກໍດັງຄືກັນ ແລະ ກະໃນພູມິພາກອາຊຽນແຕ່ລະປະເທດມີການນຳສະເໜີຂ່າວນີ້ເຊັ່ນດຽວກັນ. ຄືໂຕນີ້ມັນຖືວ່າເປັນເຄສຕົວຢ່າງເນາະ ສຳລັບຄົນດັງຫຼາຍໆຄົນ, ຍິ່ງດັງຍິ່ງຖືກຈັບຈ້ອງ, ຍິ່ງດັງຍິ່ງຖືກກວດສອບ, ເພາະວ່າຍິ່ງດັງຍິ່ງມີແບຣນເປັນຂອງຕົນເອງ, ແບບນີ້ກໍຍິ່ງເຮັດໃຫ້ຫຼາຍຄົນຕ້ອງສົນໃຈ ແລະ ກໍມີການສຸ່ມກວດສິນຄ້າ, ໂດຍສະເພາະສິນຄ້າທີ່ມັນບໍ່ຜ່ານ ອຢ ຫຼືວ່າສິນຄ້າທີ່ບໍ່ໄດ້ມາດ າດຕະຖານ ກໍຈະຖືກເປັນເປົ້າໝາຍ ແລະກະສຸດທ້າຍເນາະ ກໍຄືຕິດຄຸກ ຍ້ອນວ່າຜະລິດສິນຄ້າປອມ ແລະກະຈຳໜ່າຍໃຫ້ກັບແຟນຄລັບທີ່ເປັນແຟນຄລັບຂອງຕົນເອງ ດ້ວຍຄວາມບໍ່ຊື່ສັດ ກໍຄືໃສ່ສານທີ່ມັນເປັນອັນຕະລາຍໃຫ້ກັບແຟນຄລັບ. ເຊິ່ງເລື່ອງນີ້ກະເປັນອຸທາຫອນສຳລັບຄົນດັງເນາະ ສຳລັບທ່ານໃດທີ່ວ່າຢາກມີສິນຄ້າເປັນຂອງຕົນເອງ ແລະກະຢາກຈະຈຳໜ່າຍເພື່ອສ້າງລາຍໄດ້ໃຫ້ກັບຕົນເອງ ກໍຄວນຈະຊື່ສັດກັບລູກຄ້າ ຫຼືວ່າແຟນຄລັບຂອງຕົນເອງ ເຊິ່ງວ່າທຸລະກິດມັນຈະຢູ່ໄດ້ນານກວ່າ. ແລະເຮົາມາຕໍ່ອີກໜຶ່ງຂ່າວເນາະ ທີ່ວ່າເກີດຂຶ້ນທີ່ປະເທດຫວຽດນາມ ກໍຄືເລື່ອງຂອງຊາຍໜຸ່ມທີ່ມີອາການຄຸ້ມຄັ່ງ ແລະກໍມີການອາລະວາດຢູ່ໃນໂຮງໝໍເນາະ ມີການທຳຮ້າຍຜູ້ຄົນບາດເຈັບເຖິງເຈັດຄົນ. ເຊິ່ງວ່າເນື້ອໃນຂອງຂ່າວເຮົາໄດ້ມາຈາກແຟນເພຈໂທລະໂຄ່ງ ທີ່ມີການແປເອົາໄວ້ຈາກພາສາຫວຽດນາມມາເປັນພາສາລາວ. ສຳນັກຂ່າວຫວຽດນາມໄດ້ລາຍງານໃນວັນທີ 23 ຕຸລາ ປີ 2025 ວ່າເກີດເຫດຊາຍໜຸ່ມຫວຽດນາມອາຍຸ 29 ປີ ມີອາການຄຸ້ມຄັ່ງ ແລະກໍມີການກໍ່ເຫດເລື່ອງຂອງການອາລະວາດ ໃຊ້ມີດໄລ່ແທງທຳຮ້າຍຮ່າງກາຍຄົນທີ່ວ່າຢູ່ພາຍໃນໂຮງໝໍແຫ່ງໜຶ່ງ ທີ່ວ່າຢູ່ໃນແຂວງເງະອານ ປະເທດຫວຽດນາມ ເຮັດໃຫ້ມີຜູ້ບາດເຈັບລວມກັນເຈັດຄົນ, ໃນນັ້ນມີເດັກນ້ອຍສອງຄົນ ແລະກໍມີພະຍາບານທີ່ເຂົ້າໄປຫ້າມບາດເຈັບອີກສອງຄົນ. ຕາມການລາຍງານລະບຸວ່າ ຜູ້ກໍ່ເຫດໄດ້ເຂົ້າໄປທີ່ໂຮງໝໍດັ່ງກ່າວ ເນື່ອງຈາກວ່າໄປດູແລພັນລະຍາຂອງຕົນທີ່ເກີດລູກແຝດ. ໃນຂະນະທີ່ຢູ່ກັບລູກຊາຍ, ຜູ້ທີ່ວ່າກໍ່ເຫດເກີດອາການຄຸ້ມຄັ່ງ ແລະກໍລົງມືອາລະວາດ ໃຊ້ມີດໃນການທຳຮ້າຍຮ່າງກາຍເດັກນ້ອຍທີ່ວ່າຢູ່ຕຽງຂ້າງໆກັນເນາະ ແລະກະຍາດພີ່ນ້ອງຂອງເດັກນ້ອຍ ແລະກະເຈົ້າໜ້າທີ່ໄດ້ເຂົ້າໄປຊ່ວຍເຫຼືອໃນການຫ້າມ ກໍຖືກແທງຈົນໄດ້ຮັບບາດເຈັບສາຫັດເຊັ່ນກັນ. ໃນປັດຈຸບັນເຈົ້າໜ້າທີ່ສາມາດຄວບຄຸມຕົວຜູ້ກໍ່ເຫດໄດ້ຊົ່ວຄາວ ແລະກະໄດ້ທຳການສືບສວນສອບສວນຫາແຮງຈູງໃຈໃນການກໍ່ເຫດໃນຄັ້ງນີ້ເນາະ. ອັນນີ້ຖືວ່າເປັນສິ່ງທີ່ຫຼາຍຄົນບໍ່ຄາດຄິດ ເພາະວ່າສະຖານພະຍາບານໂດຍປົກກະຕິແລ້ວກໍຈະມີຄວາມປອດໄພສູງ, ແຕ່ວ່າກໍລະນີແບບນີ້ກໍຄືມັນເກີດຂຶ້ນອີກແລ້ວສຳລັບຢູ່ໃນປະເທດຫວຽດນາມ, ເພາະວ່າກ່ອນໜ້ານີ້ກໍຄືໃນຄລີນິກທັນຕະກຳ ຫຼືວ່າຄລີນິກປົວແຂ້ວເນາະ ກໍເກີດຂຶ້ນເຊັ່ນດຽວກັນ, ເຊິ່ງວ່າໝໍທຳຮ້າຍຄົນໄຂ້ເນາະ, ເຊິ່ງວ່າອັນນັ້ນກໍກາຍເປັນຂ່າວໂດ່ງດັງ ບໍ່ສະເພາະແຕ່ໃນຫວຽດນາມ, ກໍຄືເປັນຂ່າວໂດ່ງດັງໄປທົ່ວອາຊຽນເນາະ, ເຊິ່ງວ່າຫຼາຍປະເທດກໍນຳສະເໜີເນາະ. ອັນນີ້ກໍຖືວ່າເປັນເຄສທີສອງ ທີ່ວ່າເກີດການທຳຮ້າຍຮ່າງກາຍກັນຢູ່ໃນສະຖານພະຍາບານເນາະ. ອັນນີ້ກໍເປັນສິ່ງທີ່ຫຼາຍຄົນຕ້ອງໄດ້ເພີ່ມເລື່ອງຂອງຄວາມລະມັດລະວັງ, ເພາະວ່າຢູ່ບ່ອນໃດມັນກໍບໍ່ປອດໄພ. ສຳຄັນທີ່ສຸດກໍຄືເລື່ອງຂອງການມີສະຕິ ແລະກໍຕອບໂຕ້ໃຫ້ໄວ, ເລື່ອງຂອງການເອົາຕົວລອດ ຫຼືວ່າຫຼົບໜີຈາກໄພທີ່ວ່າມັນເກີດຂຶ້ນເນາະ. ອັນນີ້ກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ, ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່, ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ, ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ບໍລິສັດເພັດສຸກມີໄຊ ຈະເລີນຊັບ ຈຳກັດຜູ້ດຽວ, ບໍລິການກໍ່ສ້າງຄົບວົງຈອນ, ຮັບສຳຫຼວດພື້ນທີ່ກໍ່ສ້າງ ແລະ ໃຫ້ຄຳປຶກສາໂຄງການ, ຮັບອອກແບບໂຄງການຕ່າງໆ ທັງແບບ 2D ແລະ 3D, ການບໍລິການຄິດໄລ່ ແລະ ການປະເມີນໂຄງການກໍ່ສ້າງ, ຮັບເປັນທີ່ປຶກສາໂຄງການກໍ່ສ້າງຕ່າງໆ. ສຳລັບທ່ານໃດທີ່ສົນໃຈຢາກໃຊ້ບໍລິການກັບບໍລິສັດເພັດສຸກມີໄຊ ຈະເລີນຊັບ ຈຳກັດຜູ້ດຽວ, ສາມາດຕິດຕໍ່ທີ່ເບີ 02055662255 ຫຼື 02077776451 ຫຼືທ່ານຈະເຂົ້າໄປເບິ່ງຜົນງານທີ່ຜ່ານມາຂອງບໍລິສັດພວກເຮົາໄດ້ທີ່ແຟນເພຈບໍລິສັດ PSMC ຈຳກັດ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.